ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຕອນນີ້ກໍບັນຍາກາດຍາມແລງຢູ່ໝູ່ບ້ານເນາະ, ຄືວັນນີ້ເນາະ ເຮົາຈະພາທ່ານຜູ້ຊົມໄປເບິ່ງ ຄືໄປເບິ່ງທີ່ທີ່ເຮົາຈະຕຽມສ້າງເຮືອນຫໍນັ້ນແຫຼະທຸກຄົນ. ເຮືອນຫໍຂອງອາຄານ້ອຍເດີທຸກຄົນ, ຕອນນີ້ກຳລັງກຽມໄວ້ນະ ເພາະວ່າຖືໂອກາດນີ້ເຮົາຊິອະທິບາຍແບບນີ້ເນາະ, ເພາະວ່ານ້ອງຊາຍຫາກໍແຕ່ງງານແລ້ວເນາະ, ໂດຍທົ່ວໄປແລ້ວຊົນເຜົ່າອາຄາ ຄົນລູກຊາຍຫຼ້າຈະອອກເຮືອນເນາະ, ແຕ່ວ່າລູກຊາຍກົກຈະຢູ່ລ້ຽງພໍ່ລ້ຽງແມ່ນະ, ແຕ່ວ່າເບິ່ງຈາກສະພາບແລ້ວນ້ອງຊາຍໜ້າຈະແບບສ້າງບ້ານບໍ່ໄດ້ຫັ້ນນະ, ກໍເລີຍວ່າເຮົາຖືໂອກາດເຮົາເສຍສະຫຼະໃຫ້ນ້ອງເນາະ, ເຮົາຈະເປັນຜູ້ອອກໄປທຸກຄົນ. ຕອນນີ້ເຮົາຊິພາໄປເບິ່ງ ເຮົາກຽມທີ່ໄວ້ແລ້ວທຸກຄົນ. ນີ້ບັນຍາກາດຍາມແລງໆ ຕາເວັນກຳລັງຈະຕົກດິນປະມານ 4-5 ໂມງແລງນີ້ແຫຼະທຸກຄົນ. ຕອນນີ້ກະຕຽມດຸດ ນີ້ ງຽບສະຫງົບ. ເອີເດ້ ຈ້າ ຈ້າ ອາ ຢູ່ໄດ້ເວີຍເນາະ ທີ່ນ້ອງ ມີໃຈເດ້. ເຫັນບໍ່ ຕາເວັນກຳລັງຈະຕົກດິນ ພະອາທິດຕົກດິນ ບັນຍາກາດງຽບໆ ແລ້ວກໍເປັນແມ່ນຫຍັງກໍບໍ່ຮູ້ເນາະ, ມັກແບບທຳມະຊາດ ທຳມະຊາດ ມັກຢູ່ແບບປ່າໆຫຼາຍກວ່ານະ, ກໍເລີຍວ່າມາຕຽມດິນວັນນີ້ເນາະ, ມາຊື້ດິນຢູ່ນີ້ທຸກຄົນ. ນີ້ ອັນນີ້ເປັນຊາຍແດນເດີທຸກຄົນເດີ, ນີ້ແຫຼະຫຼັກໝາຍທີ່ເຮົາຝັງໄວ້ເປັນຊາຍແດນເນາະ. ນີ້ ນັບແຕ່ຕົວນີ້ໄປ ໄປຈົນຮອດ ດຽວຊິບອກເນາະ 25 ແມັດທຸກຄົນ. ນີ້ ຄືຕ້ອງບອກວ່າ ເຮົາບໍ່ທັນແຕ່ງງານ ບໍ່ທັນ ໂດຍອັນປົກກະຕິແລ້ວຊົນເຜົ່າອາຄາຈະອອກບ້ານໄດ້ກໍຕໍ່ເມື່ອແຕ່ງງານແລ້ວເນາະ, ແຕ່ວ່າຄືອັນນີ້ເຮົາຕຽມໄວ້ຊື່ໆເນາະ, ຕຽມໄວ້ສ້າງໄປ ສ້າງໄປແບບເທື່ອນ້ອຍ ເທື່ອນ້ອຍເນາະ. ປະມານ 3-4 ປີກໍໃຫ້ມັນແລ້ວປະມານນີ້ນະ, ກະວ່າບັດເອົາເມຍມາ ຫຼືວ່າແຕ່ງງານມາຊ່ວງອີກ 3-4 ປີຂ້າງໜ້າກໍພໍດີແລ້ວເລີຍ ປະມານນີ້ເນາະທຸກຄົນເນາະ. ນີ້ຫຼັກໝາຍມັນບ່ອນໃດວະ ນີ້ແຫຼະເນາະ, ນີ້ທຸກຄົນ ນີ້ແຫຼະ ນັບແຕ່ນີ້ໄປ ນີ້ເນາະ ຢ່າງທີ່ບອກໄປເນາະ, ໂດຍອັນຕາມພິທີກຳແລ້ວກໍນ້ອງຊາຍຫຼ້າຈະໄດ້ອອກບ້ານ, ແຕ່ວ່າເບິ່ງແລ້ວສັກກະຍະພາບຍັງບໍ່ພ້ອມຫັ້ນນະ, ຍັງເປັນເດັກນ້ອຍ ເຮັດຫຍັງບໍ່ເປັນ. ເຮົາພໍມີເງິນໄຂ ເຮົາພໍມີເຫື່ອມີແຮງກວ່າເຂົາ ເຮົາກໍເສຍສະຫຼະໃຫ້ນ້ອງ, ບ້ານເກົ່າກໍໃຫ້ນ້ອງເຂົາ ແລ້ວກໍເຮົາຈະມາສ້າງຢູ່ນີ້ທຸກຄົນ. ນີ້ແຫຼະ ມັກແບບປ່າໆເລີຍ ເປັນປ່າເນາະ. ອັນນີ້ກະຊື້ນຳບ້ານເຂົາເນາະ, ມັນເປັນດິນສ່ວນລວມຂອງບ້ານ ແລ້ວກໍຊື້ທາງໝູ່ບ້ານເຂົາຈະແບ່ງໃຫ້ເນາະ 25 ແມັດ ຖ້າເປັນລາຍລ້ານ ລາຍລ້ານ ແຕ່ວ່າຖ້າລາຍເປັນເງິນບາດກໍບໍ່ແພງປານໃດ. ນີ້ເນາະ ຈົນເຖິງນີ້ ກຽມດຸດແລ້ວເນາະທຸກຄົນ, ປະມານອີກ 4-5 ວັນກໍບາງເທື່ອກໍຈະໄດ້ດຸດ. ຕອນນີ້ຍັງບໍ່ມີລົດຟອດເທື່ອ. ນີ້ຮອດພີ້ເນາະ ປະມານ 16 ແມັດ ຄູນ 25 ປະມານນີ້. ນີ້ຄືເຮືອນຫໍເດີ ເຮືອນຫໍ ເຮືອນຫໍຂອງສັນໃນອະນາຄົດ. ກຽມໄວ້ ກຽມໄວ້ ບໍ່ເປັນຫຍັງເນາະ, ຕອນມີເຫື່ອມີແຮງກໍຄ່ອຍໆເຮັດໄປ. ເຮົາຊິຖ້າແບບພ້ອມແລ້ວ ມີເງິນໄຂພ້ອມທຸກຢ່າງແລ້ວຈຶ່ງຄ່ອຍເຮັດນີ້ ມັນຊິບໍ່ເກີດເນາະ. ເຮົາມີເທົ່າໃດກໍເຮັດໄປ ເຮັດໄປກ່ອນທຸກຄົນ ບໍ່ເປັນຫຍັງ. ບາດວ່າອະນາຄົດເນາະ ຖ້າມີເມຍ ໄດ້ເມຍນຳເຂົາເນາະ ກະພໍດີເລີຍເນາະ. ນີ້ເຮົາກໍສ້າງພື້ນຖານໄວ້ແບບນີ້. ເຮົາບໍ່ໄດ້ມີຫຍັງ ບໍ່ມີເງິນ ບໍ່ມີທອງຫຍັງ ແຕ່ວ່າຄ່ອຍໆເຮັດໄປຫັ້ນນະ, ໄດ້ເທົ່າໃດກໍເຮັດໄປເນາະ. ເຮົາຊິຖ້າແບບວ່າໃຫ້ມັນມີພ້ອມທຸກຢ່າງແລ້ວຄ່ອຍມາເຮັດນີ້ ຄືຊິບໍ່ທັນແລ້ວແຫຼະ. ຕອນນີ້ກໍ 27 ແລ້ວ, ດຽວຮອດເດືອນສິງຫາກໍຊິຮອດ 28 ປີແລ້ວພີ່ນ້ອງ. ໄທປົນລາວ ລາວປົນໄທ ເພາະວ່າມີ FC ຈາກພີ່ນ້ອງຝັ່ງໄທຫຼາຍນະຄົນເນາະ. ນີ້ແຫຼະ ອັນນີ້ກໍຫາຖາງໄປຊ່ວງອາທິດກ່ອນນີ້ ແລ້ວກໍມາເຜົາຖິ້ມລະ. ນີ້ຕອນນີ້ ອັນນັ້ນຖ້າແຕ່ລົດ ອັນນັ້ນລົດຟອດມາດຸດຢ່າງດຽວເນາະ. ຕອນນີ້ເຮົາກໍຊິບໍ່ດຸດຫຼາຍປານໃດ ຄືເຮົາຊິດຸດເອົາແຕ່ຮາກໄມ້ນີ້ຖິ້ມ ແລ້ວກະອັນນັ້ນເນາະ, ເພາະວ່າດຽວດຸດຖິ້ມໄປຫຼາຍກໍຊິໄດ້ເອົາດິນມາໃສ່ຄືເກົ່າຫັ້ນນະທຸກຄົນ. ນີ້ຢ່າງທີ່ບອກໄປເນາະ ມັນເປັນປ່າເລີຍ, ແຖວໆນີ້ເປັນປ່າໝົດເນາະ ເຫັນບໍ່? ແລ້ວກໍອະນາຄົດກໍເປັນບ້ານຂອງຂ້ອຍເນາະ, ໜ້າຈະເປັນບ້ານທີ່ແຈສຸດ ຢູ່ແຈສຸດຂອງໝູ່ບ້ານ. ນີ້ ເພາະວ່າ ແຕ່ວ່າຍັງອີກປະມານ ດິນທີ່ເຂົາສາມາດຂາຍໄດ້ຫັ້ນນະ ຍັງອີກປະມານ 26 25 ແມັດນີ້ອີກເນາະ ຫຼັງໜຶ່ງ ແຕ່ວ່າບໍ່ຮູ້ຄືກັນວ່າ ອັນນີ້ນາ ຄ່ອນຂ້າງຈະນານແຫຼະ ກວ່າເຂົາຊິມາສ້າງບ້ານ. ແລ້ວກໍເຫຼືອນີ້ ທາງຫຼັງກໍຈະເປັນນາທຸກຄົນ ຈະເປັນນາ ຢູ່ກາຍໜ້ອຍໜຶ່ງ. ເຫຼືອຈາກນັ້ນກໍຈະເປັນປ່າໝົດ ສອງຟາກທາງຈະເປັນປ່າໝົດນີ້ ເຫັນບໍ່ພີ່ນ້ອງ? ໂອ້ ບັນຍາກາດຕ້ອງບອກເລີຍວ່າໂຄດດີ. ແລ້ວກະກ່ອນຊິສ້າງບ້ານຕ້ອງເບິ່ງແບບສັນຍານໜ້ອຍໜຶ່ງ ເພາະວ່າເຮົາໄດ້ເນາະ ປັດຈຸບັນນີ້ຕ້ອງເບິ່ງສັນຍານອິນເຕີເນັດແມ່ນຫຍັງເນາະ ຄືຢູ່ພີ້ສັນຍານເຕັມ ເຫັນບໍ່? 4G ເລີຍນະ ສັນຍານເຕັມ ແລ້ວກະເນາະ ຄ່ອນຂ້າງເວລາເຮັດວຽກກໍຈຶ່ງສະດວກສະບາຍຂຶ້ນໜ້ອຍໜຶ່ງ. ນີ້ແຫຼະທຸກຄົນ ຄ່ອຍໆສ້າງ ຄ່ອຍໆຫາໄປ ບໍ່ເປັນຫຍັງ. ຕອນມີເຫື່ອມີແຮງເນາະ ບັດເຖົ້າມາ ບັດແກ່ມາ ແລ້ວເຮົາບໍ່ມີກຳລັງ ບໍ່ມີຄວາມສາມາດ ແລ້ວເຮົາຊິບໍ່ເກີດຫັ້ນນະ ເຮົາເຮັດໄປກ່ອນ ບໍ່ເປັນຫຍັງ. ນີ້ ຄ່ອຍໆເຮັດໄປ ກະວ່າອີກ 3-4 ປີກໍໃຫ້ມັນແລ້ວຫັ້ນນະ. ນີ້ ກະຖືວ່າບ່ອນທຳເລດີເລີຍແຫຼະທີດຽວ ບັນຍາກາດດີ. ແລ້ວກໍຢ່າງທີ່ບອກໄປເນາະ ຂ້ອຍເປັນຄົນມັກປ່າ ເປັນຄົນມັກທຳມະຊາດເນາະ ເພາະສະນັ້ນເວລາຊິສ້າງເຮືອນ ຊິສ້າງບ້ານ ຕ້ອງເລືອກບ່ອນທີ່ເປັນທຳມະຊາດ ທຳມະຊາດໜ້ອຍໜຶ່ງ ມັນຈຶ່ງຈະເໝາະກັບອາຄານ້ອຍນະ. ເຈົ້າປ່າ ເຈົ້າປ່າເດ້ນີ້. ບັນຍາກາດຍາມແລງໆເນາະ ຕອນນີ້. ມື້ນີ້ກະເປັນມື້ຄືບໍ່ໄດ້ໄປໃສຢູ່ເຮືອນ ພໍດີໄປຟັງການ ເຂົາມາເຜີຍແຜ່ກ່ຽວກັບການເລືອກຕັ້ງເນາະທຸກຄົນເນາະ. ເພາະວ່າຊ່ວງດຽວປະມານວັນທີ 21 ກຸມພານີ້ ຢູ່ ສປປ ລາວເນາະ ເຜື່ອ FC ຄົນໄທເນາະ ວັນທີ 21 ກຸມພານີ້ຈະມີການເລືອກຕັ້ງເນາະ ສສ ນັ້ນແຫຼະ ຄັນເວົ້າຕາມພາສາໄທກໍ ດຽວມີເວລາວ່າງໆ ເຮົາຊິອະທິບາຍເລື່ອງໂຕນີ້ໃຫ້ທຸກຄົນໄດ້ຟັງອີກເນາະ. ຕອນນີ້ເຮົາມາຣີວິວດິນຂອງເຮົາກ່ອນ ທີ່ບ່ອນຈະສ້າງເຮືອນຫໍເນາະ. ດຽວຄືຢ່າງທີ່ບອກໄປ ເວລາແຕ່ງງານ ເວລາເອົາເມຍມາກະ ໃນອະນາຄົດເນາະ ຖ້າມີຄົນມາເອົາເຮົາຫັ້ນນະ ມັນກໍສະບາຍຂຶ້ນໜ້ອຍໜຶ່ງ ເຮົາເຮັດເຜື່ອໄວ້ລະ ບໍ່ຕ້ອງໄປນັບສູນໃໝ່ ເຮົາເຮັດເຜື່ອຖ້າເຂົາກໍດີ. ກະກວ້າງ ກວ້າງເຕີບເດ້ 25 26 ແມັດ ນີ້ເນາະ ແມ່ນໝົດ ຈົນຮອດນີ້ເນາະ ຊາຍແດນເຮົາ ບ່ອນທີ່ເຮົາຖາງນີ້ເປັນຊາຍແດນເນາະ. ລົງໄປກໍຈະເປັນທົ່ງນາ ແລ້ວຈະເປັນສວນຂອງຊາວບ້ານເຂົາ. ເມື່ອກ່ອນເນາະ ເມື່ອກ່ອນນີ້ບ້ານຂ້ອຍກໍຈະເປັນບ້ານທີ່ແຈສຸດເນາະ ປະມານ 5 ປີທີ່ແລ້ວ ແຕ່ວ່າຕອນນີ້ຜ່ານໄປກໍມີຊາວບ້ານເຂົາຍ້າຍມາຢູ່ທາງນີ້ ຫຼືວ່າຄົນທີ່ເຂົາແຕ່ງງານແລ້ວ ຄົນທີ່ເຂົາອອກບ້ານແລ້ວ ເຂົາກໍມາສ້າງບ້ານໃໝ່ນີ້ ເຮັດໄປມາບ້ານເຮົາກໍຈະເປັນໃຈກາງແລ້ວ. ອັນນີ້ຄືໝູ່ບ້ານເຂົາມາສ້າງໃໝ່ທຸກຄົນ ສີ່ຫ້າຫຼັງຄາ. ນີ້ ຕອນນີ້ນາຂອງເຮົາ ຂອງເຮົາໜ້າຈະເປັນບ່ອນທີ່ແຈສຸດແຫຼະ. ນີ້ເນາະ ຢ່າງທີ່ບອກໄປ ນີ້ແຫຼະ ຫຼັກໝາຍຊາຍແດນ ນີ້ ໂອ້ ຕ້ອງບອກເລີຍວ່າບັນຍາກາດໂຄດດີ. ແລ້ວກໍນຶກເບິ່ງແມ ພະອາທິດກຳລັງຈະຕົກດິນແດງໆ ແລ້ວກໍໄປຟາກນີ້ໄປຊື່ໆ ຂ້າມພູໄປກໍຈະເປັນໝູ່ບ້ານເດີທຸກຄົນເດີ ລົງໄປ. ແຕ່ວ່າມັນບໍ່ເຫັນເນາະ ໝູ່ບ້ານຂ້ອຍຈະເປັນພູນະ ຕັ້ງຢູ່ຕາມເຂົາຕົວນີ້ ຄືຕັ້ງມາ ຕັ້ງມາ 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 ແລ້ວກໍແບບນີ້ມາ ແລ້ວກໍກ້ຽວມາ ໂຄ້ງມາ ປະມານນີ້ນະທຸກຄົນເນາະ. ນີ້ ແລ້ວກໍເມືອງກໍມັນຈະຢູ່ນີ້ລະ ມັນກໍບໍ່ໄກນະ ປະມານ 2 ຫຼັກນີ້ເນາະ ກໍເລີຍວ່າສັນຍານຄ່ອນຂ້າງດີເລີຍແຫຼະ ບໍ່ມີແມ່ນຫຍັງບັງ ບໍ່ມີພູ ບໍ່ມີເຂົາຫຍັງບັງເນາະ. ໂອ້ໂຫ ບັນຍາກາດໂຄດດີ ນີ້ແຫຼະເນາະທຸກຄົນ. ແຕ່ວ່າບາງທີກໍ ບາງເທື່ອກໍມັນຊິບໍ່ເປັນໄປຕາມທີ່ເຮົາຄິດໄວ້ເນາະ ບາງເທື່ອກໍ 3-4 ປີກໍອາດຈະບໍ່ແລ້ວເນາະ ແລ້ວແຕ່ ຫຼືວ່າບາງທີກໍອາດຈະແລ້ວກ່ອນກຳນົດກໍມີ ບໍ່ຮູ້ເນາະ. ເຮົາບໍ່ໄດ້ເຮັດແມ່ນຫຍັງໃຫຍ່ໂຕແມ່ນຫຍັງດອກເນາະ ເຮັດພໍຢູ່ໄດ້ນະ ມີແມ່ ແລ້ວກໍມີຂ້ອຍ ແລ້ວກໍຖ້າອະນາຄົດເອົາເມຍມາກໍມີເມຍ ແລ້ວກໍມີລູກຈັກຄົນໜຶ່ງສອງຄົນ ແລ້ວກໍພໍເນາະ ກຽມໄວ້ບໍ່ເປັນຫຍັງ. ເອີ້ນວ່າເຮືອນຫໍກໍເປັນ ມັນກໍເວີໄປ ອັນນີ້ກໍແບບມ່ວນໆເນາະ ແຕ່ວ່າຈະເປັນເຮັດເຮືອນນ້ອຍໆເນາະ ເປັນກະທ່ອມເລັກໆກໍພໍແລ້ວທຸກຄົນ ບໍ່ເຮັດກວ້າງ ພໍຢູ່ໄດ້ເນາະ ພໍຢູ່ໄດ້. ເຮັດກວ້າງໄປກໍລຳບາກ ອະນາໄມ ຫຼືວ່າເນາະ ງົບປະມານກໍອາດຊິບໍ່ພໍດອກ ກໍເຮັດແບບເຮັດນ້ອຍໆໄປທຸກຄົນ ບໍ່ເປັນຫຍັງເນາະ ພໍຢູ່ໄດ້ຫັ້ນແຫຼະ. ໂອເຄ ໂອເຄ ດຽວເຮົາຈະອັບເດດໃຫ້ທຸກຄົນໄດ້ເບິ່ງກັນເນາະ ອີກ 3 ປີຂ້າງໜ້າ ກະວ່າຊິແລ້ວເນາະ ກະວ່າຊື່ໆ ຍັງບໍ່ແນ່ເນາະ ແຕ່ວ່າ ຫຼືວ່າບາງເທື່ອກໍອາດຈະແລ້ວກ່ອນກຳນົດເນາະ ຖ້າເຮົາເຮັດ ກະວ່າເຮົາຈະເລີ່ມຕົ້ນເຮັດຊ່ວງປະມານເດືອນສິງຫາ ເດືອນມິຖຸນານີ້ນະທຸກຄົນ ມິຖຸນາ ພຶດສະພານີ້ເນາະ ເຮົາຈະເລີ່ມເນາະ ຈະເລີ່ມເທເສົາ ຫຼືວ່າບາງເທື່ອກໍ ຖ້າເປັນໄປໄດ້ກໍຊ່ວງເດືອນເມສານີ້ ກູຈະໄດ້ເທ ເບິ່ງຕາມສະພາບເນາະ ເບິ່ງຕາມເງື່ອນໄຂພ້ອມ ຄ່ອຍໆເຮັດໄປເນາະ ໄດ້ເດືອນລະເສົາກໍໄດ້ ພໍ ບໍ່ເປັນຫຍັງ ເດືອນລະທອກໄດ້ເສົາໜຶ່ງ ເສົາໜຶ່ງ ບໍ່ເປັນຫຍັງເນາະ ຄ່ອຍໆເຮັດໄປ ມີເທົ່າໃດກໍຄ່ອຍໆເຮັດໄປກ່ອນ ບໍ່ເປັນຫຍັງ ເຮົາຍັງບໍ່ຣີບ ບໍ່ຟ້າວເທື່ອພີ່ນ້ອງ ມີເຮືອນຢູ່ແລ້ວ ມີບ້ານຢູ່ແລ້ວ ບໍ່ເປັນຫຍັງ ແລ້ວຍາມໃດກໍໄດ້ເນາະ. ແລ້ວກໍສ່ວນວ່າເຮົາມີນ້ອງ ສົມມຸດວ່າມີນ້ອງໄຊແຕ່ງງານແລ້ວ ນີ້ກໍລະນີວ່ານ້ອງໄຊຈະອອກບ້ານນີ້ ເຮົາບໍ່ຈຳແນກວ່າ ບໍ່ມີກຳນົດວ່າອອກປີໃດກໍໄດ້ ບໍ່ເປັນຫຍັງເນາະ ແລ້ວແຕ່ເງື່ອນໄຂ ແລ້ວແຕ່ຄວາມພ້ອມນະ ຖ້າບໍ່ພ້ອມກໍບໍ່ເປັນຫຍັງ ຢູ່ນຳກັນໄປກ່ອນໄດ້ ບໍ່ເປັນຫຍັງເນາະ ສະບາຍໆ ເພາະວ່າຄອບຄົວເຮົາກໍເປັນແຕ່ຄອບຄົວນ້ອຍໆເນາະ ມີນ້ອງຊາຍ ມີແມ່ ມີຂ້ອຍ ມີນ້ອງໃພ້ ສີ່ຄົນນີ້. ໂອເຄ ໂອເຄ ດຽວເຮົາຈະອັບເດດໃຫ້ທຸກຄົນໄດ້ເບິ່ງກັນເລື້ອຍໆເນາະ. ໂອເຄ ຖ້າຜູ້ໃດມັກແບບຄລິບບ້ານໆແບບນີ້ກໍຢ່າລືມເນາະ ກົດໄລກົດຕິດຕາມທາງຊ່ອງອາຄານ້ອຍໃຫ້ແດ່ເນາະ ເພື່ອເປັນກຳລັງໃຈເນາະ ແລ້ວກໍເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງເນາະ ເວລາຂ້ອຍລົງຄລິບເນາະ. ໂອເຄ ດຽວເຈີກັນໃໝ່ໃນຄລິບໜ້າເນາະ ສະບາຍດີ.